ທີ 30 ມັງກອນ 2026 ໂຮງຮຽນປ້ອງກັນຄວາມສະຫງົບຊັ້ນຕົ້ນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ປິດຊຸດຮຽນຮຸ່ນທີ 10 ຂະແໜງຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ກຽດເຂົ້າຮ່ວມເປັນປະທານໂດຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ ຫົວໜ້າກົມໃຫຍ່ຕຳຫຼວດ, ມີຄະນະກົມ, ຄະນະອຳນວຍການ ພ້ອມດ້ວຍແຂກຖືກເຊີນ ຕະຫຼອດຮອດຄູອາຈານ ແລະ ຜູ້ທີ່ສຳເລັດການສຶກສາເຂົ້າຮ່ວມ. ພັນໂທ ຄຳພຸດ ສີນຸລາດ ຫົວໜ້າອຳນວຍການໂຮງຮຽນ ໄດ້ສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດຫຼັກສູດການຮຽນການສອນ ຂະແໜງຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພຮຸ່ນທີ 10 ເຊິ່ງໄດ້ເລີ່ມຄົ້ນຄວ້າຮ່ຳຮຽນມາແຕ່ວັນທີ 17 ມີນາ 2025 ເປັນຕົ້ນມາ, ເຊິ່ງມີຈຳນວນທັງໝົດ 288 ສະຫາຍ, ຍິງ 69 ສະຫາຍ. ຜ່ານການຄົ້ນຄວ້າຮ່ຳຮຽນ ເຫັນວ່າສ່ວນຫຼາຍສາມາດຍາດໄດ້ຄະແນນດີ. ໃນນີ້ ວິຊາການເມືອງໄດ້ຄະແນນ 9 ມີ 65 ສະຫາຍ, ຍິງ 30 ສະຫາຍ, ຄະແນນ 8 ມີ 183 ສະຫາຍ, ຍິງ 36 ສະຫາຍ, ວິຊາກົດໝາຍຄະແນນ 9 ມີ 123 ສະຫາຍ, ຍິງ 43 ສະຫາຍ, ຄະແນນ 8 ມີ 134 ສະຫາຍ, ຍິງ 23 ສະຫາຍ, ວິຊາສະເພາະປ້ອງກັນຄວາມສະຫງົບຄະແນນ 9 ມີ 92 ສະຫາຍ, ຍິງ 37 ສະຫາຍ, ຄະແນນ 8 ມີ 106 ສະຫາຍ, ຍິງ 18 ສະຫາຍ. ໂອກາດນີ້ຍັງໄດ້ມອບປະກາສະນີຍະບັດໃຫ້ຜູ້ທີ່ສຳເລັດການສຶກສາ ແລະ ປະດັບຊັ້ນໃຫ້ພົນຕຳຫຼວດ, ໃນນີ້ປະດັບຊັ້ນສິບໂທ 288 ສະຫາຍ, ພ້ອມທັງມອບໃບຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ຜູ້ທີ່ຮຽນດີ, ຮຽນເກັ່ງ 47 ສະຫາຍ, ຍິງ 13 ສະຫາຍ, ມອບໃບຍ້ອງຍໍຂັ້ນກົມໃຫຍ່ຕຳຫຼວດ ແລະ ໃບຊົມເຊີຍອີກຈຳນວນໜຶ່ງ, ໃຫ້ກຽດມອບໂດຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ ຫົວໜ້າກົມໃຫຍ່ຕຳຫຼວດ.